ະບາຍດີທຸກຄົນ. ສຳລັບຄລິບນີ້ ຕຸ້ຍຈະມາສອນວິທີການຊື້ຫຼຽນໃນແອັບຂອງ Binance ແລ້ວໂອນເຂົ້າໄປໃນ BX Trade. ກ່ອນອື່ນເຮົາເນາະ ເຮົາກໍຕ້ອງມີແອັບຂອງ Binance ກ່ອນ. ສຳລັບໃຜທີ່ບໍ່ທັນມີ ກໍສາມາດໄປດາວໂຫຼດມາໄດ້ເນາະ. ສຳລັບໃຜທີ່ບໍ່ທັນໄດ້ຕິດຕັ້ງ ບໍ່ທັນໄດ້ລົງທະບຽນບັນຊີຂອງ Binance ບໍ່ທັນໄດ້ຢືນຢັນຕົວຕົນ ຫຼື ຜູກບັນຊີ ກັບໄປເບິ່ງຄລິບຍ້ອນຫຼັງຂອງຕຸ້ຍໄດ້ເນາະ. ຕຸ້ຍມີໃຫ້ຄົບເລີຍ. ດຽວເຂົ້າມາທີ່ແອັບຂອງ Binance ກັນກ່ອນເລີຍ. ເຂົ້າມາແລ້ວເນາະ ມັນຈະມີໜ້າ ນີ້ຈະເປັນໜ້າຫຼັກຂອງມັນ ນີ້ຈະເປັນໜ້າຫຼັກຂອງມັນ. ໃຫ້ເຂົ້າມາທີ່ການຊື້ຂາຍ ເຂົ້າມາທີ່ການຊື້ຂາຍເລີຍ ເພື່ອທີ່ຈະໄປຊື້ USDT ນັ້ນເອງ. ແລ້ວເຂົ້າມາທີ່ P2P ເຂົ້າມາທີ່ P2P ເນາະ. ຕຸ້ຍບອກເລີຍວ່າຕົວນີ້ເນາະ ມັນມີການອັບເດດເຂົ້າມາ ມີການອັບເດດເຂົ້າມາໃໝ່ເນາະ. ເຊິ່ງກ່ອນໜ້ານີ້ເຮົາຊື້ຫຼຽນປຸບແລ້ວໂອນອອກໄດ້ເລີຍ, ແຕ່ບັດນີ້ມັນມີການອັບເດດ ຊື້ຫຼຽນປຸບ ເຮົາຈະບໍ່ສາມາດທີ່ຈະໂອນອອກໄດ້, ເຮົາຕ້ອງໄດ້ໄປປ່ຽນ ໄປແລກປ່ຽນອີກຂັ້ນຕອນໜຶ່ງ. ສະນັ້ນເນາະ ໃນຄລິບນີ້ ດຽວຕຸ້ຍຈະມາແນະນຳ ສຳລັບວິທີທີ່ເຮົາຈະແລກປ່ຽນ ເຮົາຈະເຮັດຈັ່ງໃດ. ມື້ເຊົ້ານີ້ຕຸ້ຍຊື້ໄປແລ້ວເນາະ ແຕ່ວ່າໂອນອອກບໍ່ໄດ້, ຕຸ້ຍກໍເລີຍວ່າ ໂອເຄ ມາຫາວິທີມາເບິ່ງ ຈຶ່ງເຫັນເນາະ ຈຶ່ງເຫັນ ແລ້ວກໍເລີຍວ່າຈະມາເຮັດຄລິບນີ້ ແນະນຳໃຫ້ກັບທຸກຄົນ ສຳລັບໃຜທີ່ຍັງບໍ່ຮູ້ ຫຼື ຍັງເປັນມືໃໝ່ຢູ່ ເພາະ Binance ມັນກໍມີການອັບເດດຢູ່ຕະຫຼອດເວລາເລີຍ. ແລະ ຕຸ້ຍກໍຈະຊື້ຈຳນວນຕ່ຳເນາະ ຈຳນວນຕ່ຳ ຄືຫຼາຍໆຄົນວ່າ ຊື້ຫຼຽນໃນ Binance ນີ້ ເຮົາຕ້ອງຊື້ຈຳນວນຫຼາຍ. ບໍ່ເນາະ ເຮົາຊື້ຈຳນວນນ້ອຍກໍໄດ້. ຄືເຂົ້າມາທີ່ໜ້າ P2P ແລ້ວເນາະ ມັນຈະມີໃນໜ້າຊື້ຕົວນີ້ ແລ້ວທຸກຄົນເລືອກເບິ່ງ ເລືອກເບິ່ງລະຫວ່າງຂີດຈຳກັດເນາະ ຂັ້ນຕ່ຳທີ່ເຂົາເຈົ້ານັ້ນຮັບໃນການເຕີມ ໃນການເຕີມ ຫຼືວ່າໃນການຂາຍຫຼຽນນັ້ນເອງ. ຕົວນີ້ 200 ກັບ 20 ລ້ານນະ ແລະ ສຳຄັນໃຫ້ທຸກຄົນເບິ່ງບ່ອນການຊື້ຂາຍ ຕົວນີ້ຈະເປັນປະຫວັດການເຮັດທຸລະກຳ ປະຫວັດການເຮັດທຸລະກຳເນາະ ວ່າມີການເຮັດທຸລະກຳຫຼາຍນ້ອຍສ່ຳໃດ ມີຄວາມໜ້າເຊື່ອຖືບໍ່. ມາເບິ່ງຕົວນີ້ເນາະ ການຊື້ຂາຍຕົວນີ້ ແລະ ມາເບິ່ງຕົວນີ້ເນາະ ຕົວນີ້ກໍຄືປະຫວັດການຊື້ຂາຍນີ້ ກໍຄື 2,316 ຄັ້ງ ກໍຖືວ່າສຳເລັດ 100 ເລີຍ. ແລະ ມາເບິ່ງຂັ້ນຕ່ຳ ແມ່ນບໍ່? ຂັ້ນຕ່ຳກໍຄື 200,000 ຫາ 10 ລ້ານກີບ ເຮົາສາມາດທີ່ຈະຊື້ຈຳນວນເງິນ 200,000 ກໍໄດ້ ເຫັນບໍ່? ທຸກຄົນສາມາດເລືອກເບິ່ງເຣດ ຫຼືວ່າຂີດຈຳກັດໄດ້ ເຫັນບໍ່? ອັນນີ້ກໍ 5 ລ້ານ ອັນນີ້ກໍ 5 ລ້ານ ອັນນີ້ກໍ 5 ລ້ານ ປຶບ ອັນນີ້ 500,000 ອັນນີ້ 500,000 ອັນນີ້ກໍ 500,000. ຈຳນວນການເຮັດທຸລະກຳກໍຖືວ່າຫຼາຍ ຈຳນວນການເຮັດທຸລະກຳກໍຖືວ່າຫຼາຍ. ຕົວນີ້ 100,000 ຫາ 1,200,000 ກໍຖືວ່າຈຳນວນການເຮັດທຸລະກຳກໍຫຼາຍ ໃຜທີ່ຊື້ 100,000 ກໍສາມາດທີ່ຈະຊື້ໄດ້ ບໍ່ຈຳເປັນຕ້ອງວ່າຊື້ຈຳນວນຫຼາຍ. ມາ ດຽວຕຸ້ຍຈະຊື້ 200,000 ຄົນເນາະ ເຊື່ອວ່າຫຼາຍໆຄົນກະມີ ບາງຄົນອາດຈະວ່າ ຊື້ນ້ອຍນີ້ມັນບໍ່ຄຸ້ມ ມັນບໍ່ຈັ່ງໃດ ຕ້ອງຊື້ຈຳນວນຫຼາຍໆ. ມາເບິ່ງນີ້ຄົນເນາະ ເຫັນບໍ່? ນີ້ກໍຄືເຣດ 21,684 USDT ຕໍ່ໜຶ່ງ 21,684 ກີບຕໍ່ 1 USDT ເນາະ. ກົດໄປທີ່ຝັ່ງຊື້ເລີຍ ກົດຊື້ໄປປຶບ ມັນຈະເດ້ງມາໃນໜ້ານີ້ ເຮົາກໍມາກົດກໍໄດ້ ຊື້ເທົ່າໃດກໍໄດ້ເນາະ. ຂັ້ນຕ່ຳຂອງມັນ 200,000 ແລະ ສູງສຸດກໍຄື 5,148,759 ກີບ. ໂອເຄ ດຽວຕຸ້ຍຈະຊື້ແບບຂັ້ນຕ່ຳ ຫຼື ຂີດຈຳກັດຂອງມັນເລີຍ ກໍຄື 200,000 200,000 ຊື້ແບບ ໂອເຄ ຊື້ 200,000 ນີ້ໂອນໄປໃນ BX Trade ບໍ່ໄດ້ເນາະ ເພາະວ່າຂັ້ນຕ່ຳຄື 10 ຫຼຽນ. ຕຸ້ຍຈະຊື້ສັກ 250,000 ໂອເຄ 250,000 ນີ້ໄດ້ທີ່ 11.45 USDT ກໍຖືວ່າເຮົາສາມາດໂອນໄປໃນ BX Trade ໄດ້ແລ້ວ. ມາ ເຮົາກໍກົດໄປທີ່ວາງຄຳສັ່ງ ປຶບ ຢ້ຳເນາະ ຄລິບນີ້ຕຸ້ຍຊື້ໃຫ້ທຸກຄົນເບິ່ງເປັນກໍລະນີສຶກສາ ເພື່ອບາງຄົນທີ່ວ່າຕ້ອງຊື້ຈຳນວນຫຼາຍເລີຍບໍ່ ບໍ່ເນາະ ກໍເບິ່ງຕາມຂັ້ນຕ່ຳທີ່ແຕ່ລະຮ້ານເຂົາເຈົ້າຮັບ ແລ້ວກະເບິ່ງປະລິມານການຊື້ຂາຍຂອງເຂົາເຈົ້າ. ຫຼັງຈາກທີ່ວາງຄຳສັ່ງມາແລ້ວ ກົດມາທີ່ສົນທະນາ ປຶບ ນີ້ເຂົາເຈົ້າແຊັດມາວ່າພ້ອມນະ ເຮົາກົດໄປທີ່ສົນທະນາ ປຶບ ມັນຈະມີ QR ເນາະ ແລ້ວກໍຢ່າລືມອ່ານເບິ່ງກົດຂອງເຂົາເຈົ້າພ້ອມເນາະ ວ່າກົດຂອງເຂົາເຈົ້ານັ້ນເຮັດຈັ່ງໃດ ເຂົາເຈົ້າບໍ່ຮັບບັນຊີບຸກຄົນທີສາມທຸກກໍລະນີເນາະ ແລ້ວກໍບັນຊີໃໝ່ທຸກຄັ້ງກ່ອນໂອນ ແມ່ນຖ້າໂອນຜິດບັນຊີ ທາງເຂົາເຈົ້າຈະບໍ່ຮັບຜິດຊອບນະ ແລະ ພິມເນື້ອຫາວ່າຄ່າເຄື່ອງເທົ່ານັ້ນເນາະ. ນີ້ຈະເປັນເງື່ອນໄຂຂອງເຂົາເຈົ້າ. ຕຸ້ຍຂໍບັນທຶກ QR ແປັບໜຶ່ງ ແລ້ວເພື່ອທີ່ຈະໄປໂອນເງິນ ໂອນເງິນໃຫ້ເຂົາເຈົ້ານັ້ນເອງ. ປຶບ ຫຼັງຈາກທີ່ໄດ້ QR ແລ້ວເນາະ ເຮົາກໍເຂົ້າໄປໃນແອັບຂອງເຮົາ ໃນແອັບທະນາຄານຂອງເຮົານັ້ນເອງ. ໂອເຄເນາະ ໃນຂັ້ນຕອນການໂອນເງິນ ຢ່າລືມເນາະ ຄຳອະທິບາຍໃຫ້ໃສ່ຄ່າເຄື່ອງເທົ່ານັ້ນເນາະ ເພາະວ່າທາງເຂົາເຈົ້າກຳນົດໃຫ້ແຕ່ຄ່າເຄື່ອງ. ເຮົາກົດໂອນເລີຍເນາະ ຫຼັງຈາກທີ່ໃສ່ຄຳອະທິບາຍອີ່ຫຍັງແລ້ວ ໃສ່ຈຳນວນເງິນທີ່ເຮົານັ້ນກົດຊື້ໄປແລ້ວ ກົດຄຳວ່າໂອນເງິນປຶບ ເຮົາກໍບັນທຶກສະລິບການໂອນເງິນເລີຍ. ແລ້ວຫຼັງຈາກນັ້ນຄືເຂົ້າໄປໃນແອັບຂອງ Binance ເຂົ້າໄປໃນແອັບຂອງ Binance ເນາະ ເຮົາຈະສົ່ງຮູບໃຫ້ເຂົາເຈົ້າກໍໄດ້. ກົດບ່ອນໝາຍບວກບ່ອນນີ້ປຶບ ກົດບ່ອນໝາຍບວກປຶບ ເຮົາກໍກົດບ່ອນວ່າ ນີ້ ຖ້າວ່າເຮົາແຄັບມາ ມັນຈະຂຶ້ນມາເລີຍ ທຳອິດເລີຍ ຂຶ້ນອັດຕະໂນມັດເລີຍ ປຶບ ກົດນີ້ກໍໄດ້ ແລ້ວກໍມາກົດບ່ອນວ່າ Done ສົ່ງໄປ. ຫຼັງຈາກທີ່ສົ່ງອີ່ຫຍັງ ສົ່ງຮູບ ສົ່ງສະລິບການໂອນເງິນແລ້ວເນາະ ເຮົາກົດຄຳວ່າໂອນເງິນ ໂອນແລ້ວບ່ອນນີ້ເນາະ ເພື່ອໃຫ້ເຂົາເຈົ້ານັ້ນປ່ອຍຫຼຽນໃຫ້ກັບເຮົາ. ໃນຂັ້ນຕອນນີ້ກໍຖືວ່າລໍເນາະ ລໍໃຫ້ເຂົາເຈົ້ານັ້ນປ່ອຍຫຼຽນ. ຖ້າເຂົາເຈົ້າອອນຢູ່ ເຂົາເຈົ້າກວດເອກະສານອີ່ຫຍັງສຳເລັດແລ້ວເນາະ ກໍຈະໃຊ້ເວລາບໍ່ດົນໃນການເຮັດທຸລະກຳ. ໂຕນີ້ກໍຖືວ່າເປັນໂຕທີ່ຕຸ້ຍກໍເຄີຍຊື້ນຳເຂົາເຈົ້າມາແລ້ວເນາະ ກໍເຄີຍຊື້ມາແລ້ວ. ໂອເຄ ກໍຖືວ່າເປັນທີ່ສຳເລັດເນາະ ການທີ່ເຮົານັ້ນຊື້ USDT 250,000 ກີບ ກໍສາມາດທີ່ຈະຊື້ໄດ້. ກົດບ່ອນກວດສອບຊັບສິນກໍໄດ້ເນາະ ຫຼືວ່າມາບ່ອນໝາຍພິກອັນນີ້ອອກກໍໄດ້ເນາະ. ດຽວຕຸ້ຍກົດກວດສອບຊັບສິນໄດ້ປຶບ ດຽວຣີເຟຣຊໜ້າຈໍເທື່ອໜຶ່ງ ມາເບິ່ງພາບລວມເຮົາເນາະ. ໂອເຄ ກົດມາທີ່ພາບລວມ ມັນຈຶ່ງຈະເຫັນ ຄືທີ່ຜ່ານມາເນາະ ເຮົາສາມາດທີ່ຈະກົດສົ່ງ ຫຼືວ່າໂອນອອກໄດ້ເລີຍ. ຍົກຕົວຢ່າງເນາະ ກົດໄປທີ່ສົ່ງປຶບ ແລ້ວມາທີ່ຖອນແບບລະບົບຕ່ອງໂສ້. ເຫັນບໍ່? ປົກກະຕິນະ ມັນຈະມີ USDT ຂຶ້ນມາໃຫ້ເຮົາເລີຍ. ກົດມາທີ່ USDT ມັນກະບໍ່ມີ ຈຳນວນ USDT ພ້ອມໃຊ້ງານນີ້ຍັງບໍ່ມີເນາະ. ສະແດງວ່າເຮົາຕ້ອງໄດ້ມີການແລກປ່ຽນກ່ອນ. ມາເບິ່ງວິທີນຳກັນເລີຍ. ປຶບ ກົດຍ້ອນກັບໄປເລື້ອຍໆເນາະ ກົດຍ້ອນກັບໄປເລື້ອຍໆ. ແລ້ວມາໃນໜ້ານີ້ເນາະ ມາໃນພາບລວມນີ້ແລ້ວ ໃຫ້ທຸກຄົນມາກົດບ່ອນສ້າງລາຍໄດ້. ກົດບ່ອນນີ້ສ້າງລາຍໄດ້ປຶບ ແລ້ວທຸກຄົນຈະເຫັນຄຳວ່າແລກເອົາ ແລກເອົາໂຕນີ້ເນາະ ແລກເອົາເດີ້. ກົດປຶບ ແລ້ວທຸກຄົນມາຕິກບ່ອນ USDT ນີ້ເດີ້ ເພື່ອແລກ USDT ກັບຄືນເຂົ້າໃນກະເປົາຂອງເຮົານັ້ນເອງ. ປຶບ ກົດຢືນຢັນ. ໂອເຄ ກະຖືວ່າເປັນການແລກສຳເລັດເນາະ. ເຮົາໄປທີ່ນີ້ກໍໄດ້ ຫຼືເຮົາກົດໝາຍຜິດອອກກ່ອນກໍໄດ້ເນາະ. ດຽວຕຸ້ຍຈະກົດຕົວນີ້ເດີ້ ປຶບ Wallet ມາທີ່ພາບລວມເນາະ ບັດນີ້ ມາທີ່ພາບລວມ ປຶບ ບັດນີ້ເຮົາສາມາດທີ່ຈະໂອນອອກໄດ້ແລ້ວ ໂອນອອກໄດ້ແລ້ວເນາະ. ເຮົາມາກົດບ່ອນນີ້ປຶບ ກົດສົ່ງ ມາຖອນເງິນໃນລະບົບຕ່ອງໂສ້. ເຫັນບໍ່? ບັດນີ້ມັນຈະມີ USDT ຂຶ້ນມາໃຫ້ເຮົາ. ກ່ອນໜ້ານີ້ມັນບໍ່ໄດ້ມີ USDT ຂຶ້ນມາແບບນີ້ເນາະ. ເຮົາກໍກົດໃສ່ຕົວນີ້ເນາະ USDT ນີ້ ປຶບ ເນາະ. ບັດນີ້ມັນຈຶ່ງມີພ້ອມໃຊ້ງານກໍຄື 11.45 USDT ນັ້ນເອງ. ແລະ ບັດນີ້ກໍຄືທີ່ຜ່ານມາແລ້ວເນາະ ໃນການໂອນໄປກໍປົກກະຕິ. ຕອນນີ້ໃຫ້ທຸກຄົນໃສ່ເປັນເລກທີ່ກະເປົາຂອງ BX Trade ເນາະ ໃຜທີ່ຢືນຢັນຕົວຕົນແລ້ວຈຶ່ງຈະມີ. ດຽວຕຸ້ຍຈະພາທຸກຄົນໄປເອົາໃນແອັບຂອງ BX Trade ນຳກັນເລີຍ. ປຶບ ແລ້ວເຂົ້າມາທີ່ Google Chrome ເນາະ ຕຸ້ຍລັອກອິນເຂົ້າໄປໃນ BX Trade ເປັນທີ່ສຳເລັດແລ້ວ. ຫຼັງຈາກທີ່ເຂົ້າມາໃນ BX Trade ແລ້ວ ທຸກຄົນກົດເຂົ້າມາທີ່ສາມຂີດຊ້າຍມື ແລ້ວເຂົ້າມາທີ່ກະເປົາ. ປຶບ ໂອເຄ ບາດນີ້ເນາະ ໃຫ້ທຸກຄົນກົດມາບ່ອນຄຳວ່າເຕີມເງິນ. ກົດເຂົ້າມາບ່ອນຄຳວ່າເຕີມເງິນເດີ້ ປຶບ ແລ້ວມາເລືອກເຄືອຂ່າຍຄຣິບໂຕ ເຄືອຂ່າຍຄຣິບໂຕເນາະ ເພາະວ່າເຄືອຂ່າຍພາຍໃນນີ້ຈະເປັນການເຕີມແບບ P2P ພາຍໃນໃນລະບົບຂອງ BX Trade ທີ່ໂອນຫາກັນ. ແຕ່ວ່າຕົວນີ້ເນາະ ໂອນມາຈາກນອກເຊນ ສາມາດໂອນເຂົ້າມາໄດ້. ກົດມາປຶບ ເຫັນບໍ່? ມັນຈະມີໃຫ້ເຮົາ ກໍຄືເລກທີ່ກະເປົາ ເລກທີ່ກະເປົາ ແລ້ວກໍຈະມີ QR code QR code ຕົວນີ້ເນາະ ເຮົາສາມາດທີ່ຈະເລືອກເຊນໄດ້. ມາເບິ່ງບ່ອນນີ້ເນາະ ປຶບ ມັນມີເຊນຂອງ BSC BNB Smart Chain ແລະ ເຊນຂອງ Binance ແລ້ວກະ Polygon ມີຂອງ Polygon ກໍຄືຂອງ Tron ນັ້ນເອງເນາະ ເຊນຂອງຫຼຽນ Tron. ຕຸ້ຍຈະເລືອກເປັນ BSC ເນາະ ເອົາເປັນ BSC ກໍໄດ້. ແລ້ວມາກົດຄັດລອກບ່ອນນີ້ ທີ່ຢູ່ ຫຼືວ່າເລກທີ່ກະເປົາຂອງເຮົານີ້ ປຶບ ໂອເຄ ຫຼັງຈາກໄດ້ແລ້ວ ກັບໄປໃນແອັບຂອງ Binance ແລ້ວມາວາງໃສ່ເນາະ ມາວາງໃສ່ບ່ອນທີ່ຢູ່ນີ້ປຶບ ໃນ BX Trade ເຮົາເລືອກເຄືອຂ່າຍໃດ ໃນ Binance ເຮົາຕ້ອງເລືອກເຄືອຂ່າຍນັ້ນຄືກັນ ປຶບ ເຫັນບໍ່ BSC BNB Smart Chain ຫຼືວ່າ BEP20 ນັ້ນເອງ. ເຫັນບໍ່ ຂັ້ນຕ່ຳໃນການໂອນກໍຄື 10 USDT ຂັ້ນຕ່ຳໃນການໂອນ ຫຼື ຖອນອອກ ຄ່າທຳນຽມ 0.01 USDT ໃຊ້ເວລາປະມານ 1 ນາທີ. ກົດເລີຍປຶບ ແລ້ວເຮົາມາໃສ່ຈຳນວນ USDT ເຮົາເນາະ ໂດຍຈະກົດຄຳວ່າສູງສຸດເລີຍ. ທຸກຄົນສາມາດໂອນອອກໄດ້ໂດຍທີ່ບໍ່ຕ່ຳກວ່າ 10 USDT ຖ້າວ່າຕ່ຳກວ່າ 10 USDT ນີ້ ໂອນໄປແລ້ວມັນຈະຄ້າງຢູ່ລະຫວ່າງທາງເດີ້. ມາ ຫຼັງຈາກທີ່ໃສ່ຈຳນວນເງິນອີ່ຫຍັງສຳເລັດແລ້ວເນາະ ໃສ່ເລກທີ່ກະເປົາ ໃສ່ເຄືອຂ່າຍ ຫຼືວ່າເຊນອີ່ຫຍັງແລ້ວ ກົດບ່ອນວ່າຖອນເງິນ ກົດຖອນ ແລ້ວຢືນຢັນ ປຶບ ໂອເຄ ມາໃນຂັ້ນຕອນນີ້ ໃຜທີ່ໃສ່ລະຫັດ 2FA ມັນກໍໃຫ້ໃສ່ລະຫັດ 2FA ໃຜທີ່ສະແກນລາຍນິ້ວມື ມັນກໍໃຫ້ເຮົາສະແກນລາຍນິ້ວມື. ຕົວນີ້ຕຸ້ຍສະແກນໜ້າ ກໍເລີຍວ່າຈຳເປັນຕ້ອງໄດ້ສະແກນໜ້າເຮົາເນາະ ນະ ປຶບ ໂອເຄ ຖືວ່າສຳເລັດເນາະ ໃນການໂອນຈາກ Binance ໄປ BX Trade ນະ ຫຼັງຈາກທີ່ມັນມີການອັບເດດໃໝ່. ດຽວຕຸ້ຍລອງເຂົ້າໄປເບິ່ງໃນ BX Trade ເບິ່ງເນາະວ່າມັນຈະເຂົ້າແລ້ວຫຼືບໍ່. ມັນອາດຈະໃຊ້ເວລາແດ່ເນາະ ອາດຈະໃຊ້ເວລາແດ່ນະ ແຕ່ກໍອາດຈະໃຊ້ເວລາບໍ່ດົນ ຍັງບໍ່ເຂົ້າເນາະ ອາດຈະໃຊ້ເວລາປະມານຈັກ 30 ວິບໍ່ ຫຼື 1 ນາທີ ຢູ່ໃນວ່າຂະນະນັ້ນມີຄວາມແອອັດບໍ່. ໂອເຄ ມັນເຂົ້າມາແລ້ວເນາະ ກະດິ່ງການແຈ້ງເຕືອນນີ້ມັນຂຶ້ນມາສາມແລ້ວ. ມາເບິ່ງກະເປົາ ປຶບ ເຫັນບໍ່ ເຂົ້າມາເປັນທີ່ຮຽບຮ້ອຍແລ້ວ ຈາກ Binance ເຂົ້າມາໃນ BX Trade ງ່າຍໆເນາະ. ເຕີມໜ້ອຍກໍສາມາດທີ່ຈະເຕີມໄດ້ ແຕ່ວ່າຂັ້ນຕ່ຳໃນການໂອນອອກຈາກ Binance ກໍຄື 10 USDT ບໍ່ໃຫ້ມັນຕ່ຳກວ່ານັ້ນເນາະ ຕ່ຳກວ່ານັ້ນກໍຄືມັນຈະຄ້າງຢູ່ລະຫວ່າງທາງ. ອັນນີ້ເປັນວິທີການໂອນອອກຈາກ Binance ສະບັບອັບເດດໃໝ່ປີ 2026 ເນາະ.